ະບາຍດີພີ່ໆນ້ອງໆ FC ພາຍໃນຫຼືຕ່າງປະເທດ ຂໍອະນຸຍາດເດີ ໄລຍະສອງມື້ນີ້ລະ ວານນີ້ກັບມື້ນີ້ບໍ່ໄດ້ລົງ ບໍ່ໄດ້ໄປຖ່າຍທຳລົງຄລິບໃຫ້ທ່ານຜູ້ຊົມເຫັນເນາະ ວ່າເນື່ອງຈາກວ່າ ອັນນີ້ລະ ມໍເຕີໄຊພັງເນາະ ຍັງເອົາລົງມາຊ່າງເພິ່ນ ຊ່າງເພິ່ນກຳລັງກວດກາເບິ່ງວ່າມັນຮົ່ວບໍ່ ຫຼືວ່າມັນເປັນຢາງນອກມັນເນາະ. ຄັນເປັນຢາງນອກແລ້ວມັນກໍຊິໄດ້ຖ່າຍທັງຢາງນອກຢາງໃນ ເງິນກໍບໍ່ມີຫຼາຍ ທ່ານຜູ້ຊົມເອີຍ ໄປດຸຫຼາຍເນາະ ໄປຖ່າຍທຳໃຫ້ທ່ານຜູ້ຊົມເຫັນ ໄປພູໄປຜາປ່າດົງ ໄລຍະທາງ 60 ຫຼັກ 70 ຫຼັກເນາະ 60 ໂລ 70 ໂລກໍບ້ານບືນໄປ ກໍໂຊກດີຢູ່ເນາະ ທ່ານຜູ້ຊົມເນາະ ໂຊກດີແນວໃດວ່າ ມັນບໍ່ຮົ່ວຕາມສາຍທາງເນາະ ຄັນຮົ່ວຕາມສາຍທາງນີ້ກໍ ທາງພໍ່ບ້ານພໍ່ເລາະນີ້ກໍທຸກແຫຼະ ເພາະວ່າບາງເທື່ອກໍຄ່ຳໄດ໋ ມາກາງຄືນ ເທື່ອກັບມາມັນກໍຄ່ຳ ອັນນີ້ກໍໂຊກດີຢູ່ ມັນມາຈອດໄວ້ຢູ່ບ້ານຢູ່ເຮືອນກໍຈັ່ງໄດ້ຮົ່ວເນາະ. ຂໍອະນຸຍາດນຳເດີ ໄປລົງຄລິບໃຫ້ທ່ານຜູ້ຊົມເຫັນເດີ. ມັນເປັນລົດລູກສາວ ຢ້ານເຂົາ ມັນຮົ່ວ ຢ້ານເຂົາຂີ່ບົດຫັ້ນນະເນາະ ຮົ່ວແລ້ວເຂົາຂີ່ບົດ ເບິ່ງກ່ອນ ໄດ້ເງິນຈັ່ງຊິ ອັນນັ້ນ ໄດ້ເງິນແລ້ວຈັ່ງຊິຖ່າຍ ນີ້ ຖ່າຍຢາງອັນນັ້ນ. ນີ້ລະທ່ານຜູ້ຊົມເອີຍ ລົດກໍພັງແລ້ວ ຍັງກຳລັງສ້ອມຢູ່ ຈັກຊິໄດ້ໄປຖ່າຍທຳເກັບພາບບັນຍາກາດໃຫ້ທ່ານຜູ້ຊົມຫຼືບໍ່ລະເນາະ. ຢາກຊື້ຢາງໃໝ່ ພັດເງິນບໍ່ມີ ພໍ່ບ້ານພາເລາະໄປເດີ ມີຢູ່ ມັນບໍ່ຫຼາຍເນາະ ມັນບໍ່ພໍ ຢາງນີ້ແພງໃດ໋ ປະມານຈະເຂົ້າ 200,000 ປາຍ ຫຼື 300,000 ປາຍພຸ້ນລະ ເສັ້ນໜຶ່ງ ຢາງນອກ ເງິນພັດບໍ່ພໍບາດນີ້ ເງິນນຳ 10-20 ພັນກີບ ຈັກຢາກໄດ້ເຕີມບັດໄປ ໃຊ້ນ້ຳມັນລົດໄປຖ່າຍທຳເຮັດຄລິບອີກບາດນະ. ຂໍອະນຸຍາດບັດໄຟນຳເດີ ບໍ່ໄດ້ໄປເກັບພາບບັນຍາກາດ.